ໂອເຄ ມາ ເລີກວຽກເລີກງານມາ ຊິອາບນ້ຳຊິນອນມາ ແລ້ວກໍມາເວົ້າກັນໜ້ອຍໜຶ່ງ. ຍັງບໍ່ແລ້ວເລື່ອງໂສດເດີພີ່ນ້ອງເດີ. ນີ້ບໍ່ເຊື່ອບໍ່? ເພິ່ນວ່າ ໂຄສະນາຕະຫຼອດ ຄືຊິຢ້ານບໍ່ໄດ້ຜູ້ບ່າວເນາະ ຢາກໄດ້ແຮງແທ້ຫວາ ພີ່ນ້ອງ. ອັນລຸ້ນນີ້ນະ ບໍ່ໄດ້ຂີ້ໂມ້ ບໍ່ໄດ້ຂີ້ໂມ້ເວົ້າແທ້ເນາະ. ບໍ່ຕ້ອງແບບວ່າໂຄສະນາ ບໍ່ຕ້ອງແບບວ່າອີ່ຫຍັງຫຼອກ ຄືເວົ້າຊື່ໆນະ ເຖິງບໍ່ໂຄສະນາ ຍ່າງໄປຍ່າງມາຊື່ໆນະ ແຄ່ເຮັດຄລິບເຊີເພງຊຶ້ງໆ ເຊີເພງອະເລີກະ ຍ່າງໄປຍ່າງມາຊື່ໆນະ ຜູ້ບ່າວກໍມາເປັນຜຶ້ງລະ. ຜູ້ບ່າວກໍມາເປັນຟຶ້ງລະ ບໍ່ໄດ້ເວົ້າຫຼິ້ນເນາະ. ບໍ່ຕ້ອງໂຄສະນາກໍໄດ້ ແຕ່ວ່າເຮົາຢາກມີຄວາມສະບາຍໃຈວ່າເຮົານີ້ເປັນໂສດຫັ້ນນະ. ເຮົາກໍເລີຍວ່າຄວາມເປັນໂສດເນາະ ພີ່ນ້ອງເນາະ. ແລ້ວຕໍ່ມາເພິ່ນວ່າ ຫິວປານນັ້ນພຸ້ນຫວາ ຮີບອ່ອຍເອົາ ເພິ່ນວ່ານະ. ຖາມວ່າຫິວປານນັ້ນພຸ້ນຫວາ ພີ່ນ້ອງ ອັນເລື່ອງຫິວບໍ່ຫິວຫັ້ນນະ ມັນຂຶ້ນກັບກິເລດຕັນຫາຂອງແຕ່ລະຄົນບໍ່ຄືກັນເດີ ບໍ່ຄືກັນ. ເອົາຕົວຢ່າງງ່າຍໆ ຄືສະໝອງຂອງສາວຍຽງນັ້ນນະ ມີແຕ່ວຽກ ວຽກ ຄິດເສີແຕ່ຄ່າເງິນ ຄ່າເຮືອນຄ່າຊານ ເຮັດວຽກແລ້ວກໍແບບຕັນຫາຈົນບໍ່ຈັກຢູ່ໃສ ບໍ່ເຫັນເລີຍ. ຖ້າວ່າຫາກສາວຍຽງມີຜົວ ມີຄົນເຂົ້າໃຈ ມີຄົນເອົາອົກເອົາໃຈດີໆນະ ອາລົມມັນມາ ມາ ແລ້ວກໍເຮົາກໍແບບໃສ່ໄປເຕັມທີ່ຂອງເຮົາໂລດ ເພາະວ່າເຮົາມີເປັນຂອງເຮົາເນາະ. ໃນເມື່ອທີ່ວ່າເຮົາບໍ່ມີຕົວມີຕົນຄືເຂົາ ບໍ່ມີຜົວມີຕົນຄືເຂົາ ກໍເລີຍບໍ່ວອນຫາ ບໍ່ວອນຫາ. ແຕ່ລະມື້ບໍ່ມີແຮງ ບໍ່ມີສະໝອງໄປຄິດເລື່ອງກິເລດຕັນຫາ ເລື່ອງຜົວ ເລື່ອງຜູ້ບ່າວຜູ້ແພ້ວ ເພາະວ່າວຽກລົ້ນຫົວລົ້ນເກົ້າ ວຽກຫຼາຍໂພດ. ໂອເຄ ວຽກຫຼາຍໂພດ ຍັງຄິດແຕ່ ໂອ້ຍ ແລງມື້ເຮັດຈັ່ງໃດກູຊິແລ້ວເນາະ ວຽກຈັ່ງໃດມື້ນີ້ກູຊິແລ້ວເນາະ. ຖາມວ່າ ສາວຍຽງນີ້ ກໍຂຽນວ່າເນາະ ເດີກີ້ ເບິ່ງຄືນກ່ອນ. ສາວຍຽງວ່າຫິວປານນັ້ນພຸ້ນຫວາ ພີ່ນ້ອງ. ຖາມວ່າຫິວບໍ່? ຖ້າມັນມີຢູ່ບ່ອນນອນນີ້ນະ ມັນກໍເປັນຂອງເຮົານະ ມັນກໍຊິອົດບໍ່ໄດ້ເນາະ. ຖ້າມັນບໍ່ມີນະ ກໍຄືບໍ່ຄິດອອກ ແລ້ວກໍບໍ່ຄິດອອກ ບໍ່ສະແຫວງຫາ ບໍ່ກະວົນກະວາຍ ບໍ່ເປັນຜີບ້າຜີບອກ ບໍ່ໄດ້ໄປເລາະນັ້ນເລາະນີ້. ຍ້ອນວ່າອີ່ຫຍັງ? ເຮົາບໍ່ໄດ້ມີເວລາພໍທີ່ຈະໄປນັ່ງກິນເຫຼົ້າກິນເບຍ ບໍ່ມີເວລາພໍທີ່ຈະໄປນັ່ງແຍງເບິ່ງຜູ້ບ່າວຜູ້ແຊວອີ່ຫຍັງ. ແລ້ວກໍບໍ່ມີເວລາຊິມາລົມສະອິດສະອ້ອຍນຳຜູ້ນັ້ນຜູ້ນີ້ທີ່ໂທມາ ລົມມາ ແຊັດມານະ ບໍ່ມີຈັກເທື່ອ. ບໍ່ເຊື່ອລອງເບິ່ງວ່າມີເພີບໍ່ ເຄີຍທີ່ວ່າໂທມາຫາສາວຍຽງ ສາວຍຽງລະຮັບໂທລະສັບຜູ້ຊາຍຫັ້ນນະ ບໍ່ມີ ບໍ່ໄດ້ຮັບຄືຈັກຄົນ. ມີແຕ່ບອກວ່າ ມື້ນີ້ຂ້ອຍເຮັດວຽກເດີ ຂ້ອຍຄາວຽກເດີ ຂອບໃຈຫຼາຍໆ. ເຂົາບອກວ່າ ຂ້ອຍມັກເຈົ້າ ຂ້ອຍເຄົາລົບເຈົ້າ ໄດ້ບໍ່? ເຮົາວ່າ ໂອ້ ຂອບໃຈຫຼາຍໆເດີ ຊ່ວງນີ້ຂ້ອຍຍັງຢາກຢູ່ຄົນດຽວ ຂ້ອຍຍັງຢູ່ໂສດ. ມັນກໍມີແຕ່ແຄ່ນັ້ນເນາະ. ຖ້າວ່າມີເປັນຂອງຕົວເອງນະ ຮັບຮອງປາບລຽບ ປາບລຽບບໍ່ໃຫ້ເຫຼືອ. ວ່າແຕ່ເຈົ້ານັ້ນມີພະລະກຳລັງມາໂລດ ຂ້ອຍໃສ່ລຽບໂລດ. ໂອເຄ ອັນນັ້ນບໍ່ປະຕິເສດ. ຖ້າບໍ່ມີກໍບໍ່ໄປຊຸກໄປຊົນ ຕັ້ງໃຈເຮັດວຽກທີ່ມີຫັ້ນ ກໍເທົ່ານັ້ນລະພີ່ນ້ອງ. ໂອ້ ຄັນວ່າ ຖ້າວ່າຫິວຫັ້ນນະ ແລ້ວແບບ ມັນບໍ່ໄດ້ອຶດພີ່ນ້ອງ ກໍຄືພີ່ນ້ອງຮູ້ພີ່ນ້ອງເຫັນລະ ຂະໜາດຜູ້ຂີ້ຮ້າຍກໍຍັງບໍ່ອຶດ. ເຮົາກໍຄົນທຳມະດາ ກໍບໍ່ເຖິງຂັ້ນວ່າຂີ້ຮ້າຍ ຄົນຊິໄປບໍ່ສົນບໍ່ແຄອີ່ຫຍັງນະ. ມັນກໍເວົ້າຈິງໆ ພີ່ນ້ອງກໍເຫັນ ກໍເບິ່ງຕາມຄອມເມັນຫັ້ນແຫຼະ. ຄົນຫຼັງໄມນີ້ແຮງ 90 ເປີເຊັນ ອັນຄົນແຊັດມາຫຼັງໄມ ອັນທາງໜ້າໄມ ອັນຜູ້ບ່າວແຊັດມາ ອັນກອງຄອມເມັນນະ ມັນມີແຕ່ 10 ເປີເຊັນເທົ່ານັ້ນ. ບໍ່ໄດ້ຂີ້ໂມ້ ອ້າງກໍວ່າ ວ່າອ້າງກໍວ່າໄດ້ໄປ. ຄັນວ່າຂີ້ໂມ້ລະແມ່ນບໍ່ມີຄວາມຈິງເນາະ ອັນນ່າ ມີຄວາມຈິງຢູ່ລະແມ່ນເວົ້າໃຫ້ຟັງລະແມ່ນອ້າງ ຄືພີ່ນ້ອງວ່າແຫຼະ ອ້າງ ອ້າງ ເປັນໂສດກໍອ້າງ ມີຜົວຫຼາຍກໍອ້າງ ເຮັດຂອງກິນເປັນກໍອ້າງ ແລະໄປທ່ຽວລັດນັ້ນລັດນີ້ກໍອ້າງ ເອົາທີ່ສະບາຍໃຈໂລດ. ແຕ່ວ່າສາວຍຽງກໍມີຄວາມສຸກ ພໍສາວຍຽງນະກໍແລ້ວເນາະ ກໍບໍ່ວ່າກັນ ພີ່ນ້ອງ ໂອເຄ ບໍ່ເປັນເດີ. ເຈົ້າຢາກໂຄສະນາ ເຈົ້າກໍໂຄໂລດ ຂ້ອຍບໍ່ໄດ້ເອົາຊື່ເຈົ້າມາໂຄສະນາ ຂ້ອຍບໍ່ໄດ້ເອົາບັນຫາຊີວິດຂອງເຈົ້າມາໂຄສະນາ ຂ້ອຍບໍ່ໄດ້ເວົ້າກ່ຽວຮອດເຈົ້າໂຄສະນາ ຂ້ອຍໂຄສະນາຕົວຕົນຂອງຂ້ອຍເອງ ໂອເຄເນາະ. ຂ້ອຍເວົ້າເລື່ອງຂອງຂ້ອຍເອງ ໄອ້ທີ່ເຈົ້າອຸດສ່າມາຄອມເມັນມາໃຫ້ກຳລັງໃຈເລີຍນະ ສາວຍຽງກໍດີໃຈລະ ໂອເຄ. ຝາກຕິດຕາມຕໍ່ໄປເດີ້ Thank you ຫຼາຍໆ. ສາວຍາງກໍຊິລຸຍ ລຸຍຕໍ່ ລຸຍຕໍ່ ບໍ່ຍອມແພ້ອີ່ຫຍັງທັງສິ້ນແຫຼະ. ລອງເບິ່ງ ສູ້ໆ ແລ້ວເຈີກັນມື້ໜ້າເດີ້. ໂອເຄ ມາແວະແດ່ ມາແວະຢາມທັກທາຍກັນແດ່ເດີ້. ບາຍ ຂໍລາໄປອາບນ້ຳອາບໃນກ່ອນ ມື້ນີ້ ມື້ໜ້າວ່າກັນໃໝ່. ຂະໜາດເວົ້າເລື່ອງແນວນີ້ຢູ່ນະ ກໍຍັງບໍ່ຄະນຶງຮອດ ສະໝອງບໍ່ເຂົ້າຈັກບາດ ວ່າມັນເປັນແນວໃດ. ອັນເລື່ອງຄືວ່າ ຖ້າວ່າມີຢູ່ເກີແລ້ວແມ່ນຄົນທີ່ເຮົາຮັກນັ້ນໂອເຄ ຄົນບໍ່ຮັກນະ ມັນກໍໄປກັນບໍ່ໄດ້. ໂອເຄ ຂອບໃຈເຈົ້າ.